ເຈົ້າ ສະບາຍດີ ສະບາຍດີ. ມື້ນີ້ກໍຢູ່ທົ່ງຄືເກົ່າ ຢູ່ທົ່ງແຄມດົງ ຢູ່ທົ່ງແຄມດົງ ຢູ່ກັບງົວກັບຄວາຍ ຢູ່ກັບໄຮ່ກັບນາວ່າຊັ້ນ ແຄມຮົ້ວແຄມສວນຄືເກົ່າ ບໍ່ມີວຽກຫຍັງຫຼາຍ. ຄິດຮອດ FC ກໍເລີຍມາຣີວິວທົ່ງນາ ທົ່ງນາລະດູ ໃກ້ຈະເຂົ້າໜ້າແລ້ງແລ້ວພີ່ນ້ອງເອີຍ. ດຽວນີ້ກໍເປັນເດືອນຫຍັງເນາະ ຍັງໜາວຢູ່ ໜາວລົມຢູ່ພີ່ນ້ອງ. ເດືອນ 2 ເດືອນ 3 ນີ້ແຫຼະ ຄັນແມ່ນເດືອນລາວກໍເດືອນ 2 ເດືອນ 3 ແລ້ວ ຢູ່ຊິໃດວ່າຊັ້ນ ກໍໜີໄກທາງບໍ່ໄດ້ດອກ ຢູ່ແຄມທາງ ຈຸດພິກັດກໍໄດ້ ພິກັດຢູ່ແຄມທາງ ຢູ່ກັບທົ່ງກັບທາ ກັບໄຮ່ກັບນາ ກັບຮົ້ວກັບສວນວ່າຊັ້ນ. ບໍ່ໄດ້ເຮັດຫຍັງມື້ນີ້ ນອນຟັງສຽງລົມຄືເກົ່າ ເລາະຟັງສຽງລົມ ຫາຂ້ອງກະປອມ ຫາຂ້ອງກະປອມ ແດດແລ້ວກະລົມ. ພໍດີກະປອມຊິອອກມື້ນີ້ ຫາຂ້ອງກະປອມເດີມື້ນີ້ເດີ. ບໍ່ໄດ້ລົງໜອງ ມື້ນີ້ມັນລົມພີ່ນ້ອງເອີຍ. ມື້ວານນີ້ພາພີ່ພານ້ອງໄປລົງໜອງ ມື້ນີ້ບໍ່ໄດ້ລົງໜອງແລ້ວ ມັນລົມແຮງວ່າຊັ້ນ ມັນໜາວ ໜອງບັດໜອງ ນ້ຳຢາກຂຸ້ນແດ່ເນາະ. ໜອງປາກໍນ້ຳຂຸ້ນ ກໍເລີຍລົງ ມັນລົມວາດນີ້ ມັນກໍຊິແຕກຊິແຫ້ງວ່າຊັ້ນ ກໍຊິບໍ່ໄດ້ລົງໜອງປາ ກໍຊິຂຶ້ນມາເລາະໂຄກເລາະດົງ ຫາຂ້ອງກະປອມກັນມື້ນີ້ເນາະ ຫາຂ້ອງກະປອມ ແຍງໂຕງົວໂຕກະປອມໄປນຳເນາະ. ງົວກໍຍັງພໍເບິ່ງຢູ່ຍາມນີ້ ຄັນຕົກລະດູເດືອນ 4 ເດືອນ 5 ຈັ່ງເບິ່ງໄປ. ງົວບ້ານເຮົາຫາຫຍ້າກິນຍາກພີ່ນ້ອງເອີຍ. ເວລາມັນຫາຫຍ້າກິນຍາກກໍຊິໄດ້ເຂົ້າຢູ່ຄັງພຸ້ນແລ້ວ. ຕອນນີ້ນະປ່ອຍໄປໄດ້ຢູ່ພີ່ນ້ອງເອີຍ. ທົ່ງນາຍັງກວ້າງ ຍັງກວ້າງເນາະ ດົງປ່າຍັງກວ້າງ ຢູ່ທາງປ່ອຍງົວຄວາຍກໍໄດ້ ຢູ່ທາງກິນຫຍ້າກິນອາຫານເນາະ. ເບິ່ງໂຕໃດກໍມີແຕ່ໂຕອ້ວນໆຢູ່ນີ້ ຍາມນີ້ນະ. ຖ້າຍາມນັ້ນຄັນບໍ່ເຂົ້າສວນເຂົ້າຄັງນີ້ກໍຫາໝ່ອງກິນຫຍ້າຍາກໄດ໋. ຕອນນີ້ມັນຍັງເປັນອາກາດໜາວ ແລະ ນ້ຳໝອກຕົກຢູ່ ນ້ຳໝອກຕົກຢູ່ ຫຍ້າກໍມີຢູ່ ງົວກໍຈຶ່ງໄດ້ອ້ວນເນາະ. ຖ້າຮອດຍາມແລ້ງໆກວ່ານີ້ນະ ມັນເຊົາອ້ວນແລ້ວກໍ ງົວກໍຊິໄດ້ເອົາເຂົ້າຄັງພຸ້ນແຫຼະ ມັນຈັ່ງມີຫຍ້າກິນເນາະ. ມີບ່ອນໃດບ່ອນໜຶ່ງ ຫຼືວ່າມີບ່ອນທາມພຸ້ນໃດ໋. ຫຍັງກໍຍາກພີ່ນ້ອງເອີຍ ຫາກະປອມກໍທັງຍາກຢູ່. ຂ້ອຍກໍເລາະມາຕັ້ງດົນແລ້ວ ຍັງບໍ່ໄດ້ເອົາກະປອມໃຫ້ພີ່ນ້ອງໂຊ ໃຫ້ພີ່ນ້ອງເບິ່ງຢູ່ມື້ນີ້. ກະປອມບໍ່ຢາກອອກປານໃດພີ່ນ້ອງ ມັນມືດ ເບິ່ງແດ່ມັນມືດນັ້ນ.